ສະບາຍດີພີ່ນ້ອງທຸກໆທ່ານ. ມີຄຳຖາມຂຽນມາຖາມຂ້າພະເຈົ້າອີກຄຳຖາມວ່າ ຄຣິສຕະຈັກເຊເວັນເດ ຫຼືວ່າຄຣິສຕະຈັກຄະນະວັນເສົາຂອງພວກເຮົາແຕກຕ່າງຈາກຄຣິສຕະຈັກອື່ນໆແນວໃດ? ພວກເຮົາຍຶດຖືເອົາພະວັດຈະນະພະຄຳຂອງພະເຈົ້າ ທັງ 66 ເຫຼັ້ມ, ລວມທັງສະບັບເດີມ ແລະ ສະບັບໃໝ່. ພວກເຮົາມີຫຼັກຂໍ້ເຊື່ອຢູ່ 28 ຂໍ້. ວັນນີ້ອາຈານຈະມາອະທິບາຍ ຫົກໂຕ S ຫຼືວ່າຫົກຫຼັກຂໍ້ເຊື່ອຂອງໂບດຄຣິສຕະຈັກຄະນະວັນເສົາ ຫຼືວ່າໂບດເຊເວັນເດຂອງພວກເຮົາ ທີ່ແຕກຕ່າງຈາກນິກາຍອື່ນໆ ຄືໂຕ S ໂຕທີໜຶ່ງ ຄຳວ່າຊາບັດ ຫຼືວ່າວັນຊະບາໂຕ. ພີ່ນ້ອງທັງຫຼາຍ, ເຮົາເຊື່ອວ່າວັນທີເຈັດນັ້ນແມ່ນວັນຊະບາໂຕຂອງພະເຈົ້າທີ່ພະອົງໄດ້ຊົງຕັ້ງໄວ້. ພະອົງບອກວ່າພວກເຮົາມີເວລາໃນການເຮັດວຽກທຳງານ 6 ວັນ, ວັນທີເຈັດເປັນວັນສັກສິດ, ເປັນວັນຊະບາໂຕຂອງພະເຈົ້າ, ຊຶ່ງບັນທຶກໄວ້ຢູ່ໃນປຶ້ມພະຄຳພີປະຖົມມະການ ບົດທີ 2 ຂໍ້ 1 ຂໍ້ 2 ຂໍ້ 3 ແລະ ຢູ່ໃນປຶ້ມພະຄຳພີອົບພະຍົກ ບົດທີ 20 ໂດຍສະເພາະແມ່ນພະບັນຍັດ 10 ຂໍ້. ວັນຊະບາໂຕຄືຢູ່ໃນຂໍ້ທີ 4 ທີ່ພະເຈົ້າໄດ້ບັນທຶກໄວ້ໃຫ້ພວກເຮົາໄດ້ປະຕິບັດ ແລະ ຖືຮັກສາ. ດັ່ງນັ້ນ, ພວກເຮົາຈຶ່ງປະຕິບັດຕາມພະວັດຈະນະພະຄຳຂອງພະເຈົ້າ, ໂດຍຍຶດເອົາວັນທີເຈັດເປັນວັນຊະບາໂຕ ຫຼື ພະຄຳພີເອີ້ນວ່າຊາບັດເນາະ. ແລະ S ໂຕທີສອງ ທີ່ເຮັດໃຫ້ພວກເຮົາແຕກຕ່າງຈາກຄຣິສຕະຈັກອື່ນໆນັ້ນກໍຄື State of the Dead ຫຼືວ່າຖານະຂອງຄົນຕາຍ. ຫຼາຍຄົນມີຄຳຖາມວ່າ ມະນຸດເຮົາຕາຍແລ້ວໄປໃສ? ຢູ່ໃນພະວັດຈະນະພະຄຳຂອງພະເຈົ້າ, ຢູ່ໃນພະຄຳພີໄດ້ສອນວ່າ ພະເຈົ້າໄດ້ສ້າງມະນຸດຂອງພວກເຮົາມາຈາກດິນ. ພະອົງໄດ້ເອົາຂີ້ຝຸ່ນດິນມາປັ້ນໃຫ້ເປັນຮູບຮ່າງຄ້າຍຄືກັບພະລັກສະນະຂອງພະອົງ, ແລ້ວພະອົງເປົ່າລົມຫາຍໃຈໃສ່ທາງຮູດັງ, ແລ້ວຂີ້ຝຸ່ນດິນທີ່ເປັນຮູບປັ້ນນັ້ນກາຍເປັນສິ່ງທີ່ມີຊີວິດ. ດັ່ງນັ້ນ ເມື່ອມະນຸດຕາຍໄປ, ພວກເຮົາບໍ່ເຊື່ອວ່າ ພະຄຳພີບໍ່ໄດ້ສອນວ່າມະນຸດນັ້ນກາຍໄປເປັນຈິດວິນຍານ ຫຼື ກາຍໄປເປັນຜີ, ແຕ່ເຮົາເຊື່ອວ່າຮ່າງກາຍຂອງເຮົາທີ່ຖືກສ້າງມາກັບດິນ ກໍຈະກັບໄປເປັນຂີ້ຝຸ່ນດິນ ແລະ ລົມຫາຍໃຈຂອງພວກເຮົາຈະກັບໄປຫາພະເຈົ້າ. ອັນນີ້ຄືຫຼັກຂໍ້ເຊື່ອຂອງພວກເຮົາທີ່ເຊື່ອຢູ່ໃນພະຄຳຂອງພະເຈົ້າ. S ໂຕທີສາມ ພາສາອັງກິດເອີ້ນວ່າ Salvation, ພາສາລາວເຮົາບອກວ່າຄວາມລອດ. ພີ່ນ້ອງທັງຫຼາຍ, ພວກເຮົາໄດ້ຮັບຄວາມລອດນັ້ນບໍ່ແມ່ນຍ້ອນການກະທຳຂອງພວກເຮົາ. ພວກເຮົາໄດ້ຮັບຄວາມລອດຍ້ອນພະຄຸນຂອງພະເຈົ້າຜ່ານທາງຄວາມເຊື່ອຂອງພວກເຮົາ. ເຮົາໄດ້ຮັບຄວາມລອດຍ້ອນພະໂລຫິດຂອງພະເຈົ້າທີ່ຫຼັ່ງໄຫຼຢູ່ບົນໄມ້ກາງແຂນ ເພື່ອໄຖ່ບາບກຳ, ເພື່ອຊື້ເອົາພວກເຮົານັ້ນອອກຈາກການເປັນທາດຂອງມານຊາຕານ. ແລະ ໂຕທີສີ່ທີ່ເຮັດໃຫ້ຄຣິສຕະຈັກຂອງພວກເຮົາແຕກຕ່າງຈາກຄຣິສຕະຈັກອື່ນໆນັ້ນ, ພວກເຮົາເຊື່ອວ່າພະອົງຈະສະເດັດກັບມາຄັ້ງທີສອງ. ພະເຢຊູຈະສະເດັດກັບມາຄັ້ງທີສອງ, ເພາະວ່າກ່ອນພະອົງຈະສະເດັດຂຶ້ນໄປສະຫວັນນັ້ນ, ພະອົງໃຫ້ຄຳໝັ້ນສັນຍາກັບພວກເຮົາວ່າ ພະອົງໄປຈັດແຈງບ່ອນຢູ່ໄວ້ສຳລັບພວກເຮົາທັງຫຼາຍທີ່ເມືອງຟ້າສະຫວັນ. ເມື່ອພະອົງໄປຈັດແຈງບ່ອນຢູ່ໄວ້ສຳລັບພວກເຮົາແລ້ວ, ພະອົງສັນຍາວ່າພະອົງຈະສະເດັດກັບມາຄັ້ງທີສອງ ມາຮັບເອົາພວກເຮົາໄປຢູ່ສະຫວັນກັບພະອົງເຈົ້າ. ດັ່ງນັ້ນ ພວກເຮົາເຊື່ອວ່າພະອົງຈະສະເດັດມາດ້ວຍພະອົງເອງ. ພະອົງຈະສະເດັດມາກັບເຫຼົ່າເທວະດາທູດສະຫວັນຂອງພະອົງທີ່ເປົ່າແກມາ. ດັ່ງນັ້ນ ວັນສະເດັດກັບມາຄັ້ງທີສອງຂອງອົງພະເຢຊູນີ້, ທຸກຫູຈະໄດ້ຍິນສຽງຂອງພະອົງ, ທຸກຕາຈະໄດ້ເຫັນພະອົງສະເດັດກັບມາ. ພະອົງຈະບໍ່ໄດ້ລັກມາຄືກັບຂະໂມຍມາ. ຫຼາຍຄົນເຮົາເຊື່ອວ່າ, ຫຼາຍຄົນສອນວ່າ ພະເຢຊູນີ້ຈະມາລັກເອົາຄົນຜູ້ທີ່ເຊື່ອໃຫ້ຂຶ້ນໄປຢູ່ສະຫວັນ, ເພາະວ່າເຂົາເຈົ້າເຊື່ອວ່າພະອົງນັ້ນຈະ ມາຄືກັບຂະໂມຍ. ຄຳວ່າຂະໂມຍມານັ້ນ, ຂະໂມຍບໍ່ໄດ້ບອກພວກເຮົາເຖິງເວລາ, ບໍ່ໄດ້ບອກເຖິງວັນ, ບໍ່ໄດ້ບອກເຖິງຊົ່ວໂມງ ຫຼື ມື້. S ໂຕທີຫ້າ ເຮົາເຊື່ອວ່າມີພັກພາຢູ່ໃນສະຫວັນ, ພາສາອັງກິດເອີ້ນວ່າ Heavenly Sanctuary. ພັກພາໃນສະຫວັນບົ່ງບອກພວກເຮົາວ່າ ພະເຢຊູນັ້ນກຳລັງເຮັດຫຍັງເພື່ອພວກເຮົາຢູ່ປັດຈຸບັນນີ້ ແລະ ພວກເຮົາເຊື່ອວ່າພະອົງນັ້ນເປັນມະຫາປະໂລຫິດຢູ່ເທິງສະຫວັນ ເພື່ອພິພາກສາ, ໄກ່ເກ່ຍ ຫຼືວ່າຊ່ວຍພວກເຮົາ. ພວກເຮົາເຊື່ອວ່າພະເຢຊູນັ້ນເປັນມະຫາປະໂລຫິດໃຫ້ກັບພວກເຮົາ, ຊຶ່ງທຳງານຢູ່ຫ້ອງບໍລິສຸດທີ່ສຸດໃນພັກພາຢູ່ເທິງສະຫວັນ. ເມື່ອພະອົງເສັດສິ້ນພາລະກິດຢູ່ຫ້ອງບໍລິສຸດທີ່ສຸດ, ພະອົງຈະສະເດັດກັບມາຄັ້ງທີສອງ. ອັນນີ້ຄືຫຼັກຂໍ້ເຊື່ອຂອງພວກເຮົາຢູ່ໃນພະຄຳຂອງພະເຈົ້າ, ໂດຍສະເພາະຢູ່ໃນປຶ້ມພະຄຳພີເຮັບເລີ ບົດທີ 8 ທີ 9 ພີ່ນ້ອງສົນໃຈໄປອ່ານເນາະ. ແລະ ໂຕສຸດທ້າຍທີ່ຂ້າພະເຈົ້າຢາກຈະແບ່ງປັນ ຄື ພາສາອັງກິດໃຊ້ວ່າ Spirit of Prophecy ຫຼືວ່າຄຳພະຍາກອນກ່ຽວກັບຍຸກສຸດທ້າຍ. ຄຣິສຕະຈັກຂອງເຮົາເຊື່ອໃນຄຳພະຍາກອນຂອງພະເຈົ້າ. ພວກເຮົາຂອບຄຸນພະເຈົ້າທີ່ມີຜູ້ເຜີຍພະວະຈະນະໃນຍຸກສຸດທ້າຍ ໄດ້ຮັບນິມິດ ແລະ ໄດ້ຂຽນໜັງສືຫຼາຍໆເຫຼັ້ມ ທີ່ອະທິບາຍໃຫ້ກັບພວກເຮົາເຂົ້າໃຈເຖິງແຜນການ ແລະ ເຂົ້າໃຈເຖິງພະຄຳຂອງພະເຈົ້າຢ່າງເລິກເຊິ່ງ ຄືໜັງສືຂອງທ່ານນາງ ເອເລນ ຈີ ໄວ. ມີຫຼາຍຢ່າງທີ່ແຕກຕ່າງກັນ. ໃນວັນນີ້ຂ້າພະເຈົ້າໄດ້ຍົກມາຫົກຢ່າງ ກໍຄືຫົກໂຕ S ທີ່ເປັນເອກະລັກ ທີ່ເປັນສັນຍະລັກຂອງໂບດເຊເວັນເດ ຫຼືວ່າໂບດວັນເສົາຂອງພວກເຮົາ ທີ່ແຕກຕ່າງຈາກຄຣິສຕະຈັກອື່ນໆ. ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ.